ອັນນີ້ເປັນດິນບລັອກທີ່ຂ້ອຍອັດມື້ນີ້ເນາະ ມື້ວັນອາທິດ ວັນທີ 13. ທຳອິດກໍວ່າຊິບໍ່ເຮັດລະ ແຕ່ຢູ່ໄປຢູ່ມາບໍ່ມີຫຍັງເຮັດ ກໍເລີຍໄປຊື້ປູນມາເຮັດໄວ້ເນາະ. ມື້ອື່ນກໍເປັນບຸນປີໃໝ່ລະ ທີ 14. ອັນນີ້ຂ້ອຍກໍມາເຮັດໄວ້ ອາທິດນີ້ກໍໄດ້ຢູ່ 43 ກ້ອນ. ອັນນີ້ກໍຕອນແລງແລ້ວເນາະ ແລງ 4 ໂມງປາຍລະ. ດຽວຈັກໜ້ອຍຂ້ອຍກໍຊິໄດ້ກັບບ້ານລະ. ອັນນີ້ຂ້ອຍກໍເຮັດແລ້ວໄວ້ດົນເຕີບລະ. ອັນນີ້ກໍລ້າງໄວ້ລຽບຮ້ອຍ ດຽວຈັກໜ້ອຍກໍຊິເກັບມ້ຽນພວກນີ້ ກໍຊິໄດ້ຕຽມກັບລະ. ມື້ນີ້ກໍບໍ່ມີຫຍັງຫຼາຍເນາະ ກໍມາເຮັດດິນບລັອກຄືເກົ່າ. ດຽວພາໄປເບິ່ງໂຕທີ່ເຮັດສະສົມໄວ້. ໄດ້ຢູ່ປະມານ ໄດ້ເຮັດຢູ່ຫົກ ເຈັດກັບມື້ນີ້ເນາະ ອັນທີ່ເຮັດມາທັງໝົດ ໄດ້ຢູ່ປະມານ 200 ປາຍ ເກືອບ 300 ລະຢູ່ນີ້. ດຽວເອົາໄວ້ເຈີກັນມື້ໜ້າເນາະ ຄັນໄດ້ມາເຮັດມີຫຍັງກໍດຽວຊິຖ່າຍອັບເດດໄວ້ເບິ່ງ. ອາທິດນີ້ກໍບໍ່ມີຫຍັງຫຼາຍ ຕຽມຊິກັບລະ.